ໂອ້ ນີ້ບໍ່ ນາຍພານເຈົ້າຍິງຢູ່ນີ້ບໍ່? ແມ່ນ. ໂອ້ ຢາງມັນ 3 ໂມງແລ້ວນີ້. ເອີ ນີ້ 3 ໂມງ ມາອີກແລ້ວບໍ່ນີ້? ໂອ້ໂຫ ມາອີກ ກິນຈົນຮອດແຈ້ງຍັງວ່າ. ໂອ້ ປາດໂທ້ ຕົວນີ້ມາແບບ ເອົາເລີຍ ເອົາເລີຍ ເອົາເລີຍ. ສະບາຍດີທຸກຄົນ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ກະມື້ຂຶ້ນປ່າມື້ແລກທຸກຄົນເອີຍເນາະ ກະມາຫາທີມງານເຮົາຄືເກົ່າເນາະ. ພານທ່ຽງມາກ່ອນ ແລ້ວກະພານມອງກະມາກ່ອນ. ພານມອງເພິ່ນກະໝານເດ້ທຸກຄົນເນາະ. ນີ້ເພິ່ນທັບບັກເວີມາໄລ່ເນາະ ແລ້ວກະເພິ່ນເອີ້ນມາເອົາທຸກຄົນ ເພິ່ນເອີ້ນມາຮັບບັກເວີນະ. ໄປເບິ່ງບັກເວີນຳເພິ່ນກ່ອນ. ໂອ້ ເກັບພີ້ອະ ນີ້ບໍ່ນີ້? ເອີ. ໂອ້ ບັກທອກອີກໄດ໋ທຸກຄົນເອີຍນີ້. ນີ້ແມ່ຄ້າງອີກ ພານມອງມາແລ້ວທຸກຄົນ. ເອີ ຈັບມືແດ່. ໂອ້ຍ ຄັກເນາະ ຈະເຮັດເນາະ. ເອີ ໂອ້ ຄັກໆໆໆ. ໂອ້ຍ ເອົາ ໂອ້ຍ ເມື່ອຍ. ເພິ່ນວ່າເພິ່ນຍິງໄວ້ອີກຕົວໜຶ່ງຢູ່ພຸ້ນ. ອີ່ຫຼີນະ. ອີ່ຫຼີບໍ່ນີ້? ນີ້ ອີ່ຫຼີ. ເອີ ຍິງສອງ ຍິງສອງ. ເອີ ໂອ້ ເພິ່ນຍິງສອງໂຕພຸ້ນ. ສອງ. ໂອ້ ເພິ່ນຍິງສອງໂຕພຸ້ນເດ້ທຸກຄົນເອີຍ. ໂຕນ້ອຍໆ ກໍແພງ ແພງຍາວເນາະ. ນີ້ເນາະ ພານມອງນັ້ນແຫຼະ ບໍ່ໄດ້ເຄີຍກິນຈັກເທື່ອ ທຸກຄົນກໍວ່າແມ່ນເນາະ. ໃຫ້ກູໄດ້ຍິງມຶງອີກແດ່ຈັກບາດ ກູຢາກຍິງມຶງເດີ. ເພິ່ນໄປຍິງເອົາຢູ່ແຮະ ເອົາໂຕໜຶ່ງ ສົມຄວນເຕີບເລີຍ ໃຫຍ່ເຕີບເລີຍ. ບັດນີ້ທັງຍັງຂ້ອຍນອນຖ້າເຈົ້າອອງຈົນ 2 ໂມງ ຂ້ອຍ ນອນຖ້າ ນອນຖ້າໄດ້ທ່ຽງ ເຫັນແຕ່ກອງໄຟເຈົ້າ ໜຶ່ງເຂົ້າຖ້າວານນີ້ກະ ໝານຈັກໂຕພານມອງ? ໝານສອງ. ໃສໂຕໜຶ່ງ? ໝູນີ້ຈະໝານສອງໂຕບໍ່ນີ້? ເອີ ແມ່ນອີ່ຫຼີບໍ່ວະ? ຢູ່ໃສໂຕໜຶ່ງເດນີ້? ເອົາມາບໍ່ໄດ້. ຈະເອົາມາບໍ່ໄດ້ບໍ່? ມັນໂພດ ໄດ້ແຈ້ງເກີດກໍໄດ້ສອງໂຕໂລດ ມັນໂພດດອກພານມອງນີ້. ຂ້ອຍຮອດຫັ້ນເດ້ ບ່ອນຫຼັງຈາກດ່ານຫັງມາ ຂ້ອຍກໍນັ່ງ ໄດ້ຍິນສຽງມັນຂົບ ຂ້ອຍວ່າ ນີ້ເຈົ້າຍິງຢູ່ໃສນີ້? ຕຸງອີນນີ້ ຕຸງອີນ. ເອີ ແລະໂຕທີສອງນີ້ຊັ້ນຢູ່ໃສ? ໂຕທີສອງກໍຕຸງອີນ. ນີ້ ໝູເປັນສິບ. ເອີ ຢູ່ຕຸງອີນວ່າຊັ້ນນະ. ຂ້ອຍວ່າແລ້ວ ພວກນີ້ກຳລັງວ່າຊິໄປນັ່ງຢູ່ຕຸງອີນ. ໂອ້ ໂຕ ນີ້ໂຕແລກນີ້ ເທິງບັກທໍ້ ໂຕນີ້ຮະ. ໂຕສອງ ໂຕນັ້ນກໍປາຫັ້ນ ໂຕທີສອງຫັ້ນຂ້ອຍນຳໄປ ນຳໄປມັນແຕກພໍລຸພູພາຍ ຂ້ອຍກໍທັງດັງກຶ ເຫັນແຕ່ກົ້ນ ຂ້ອຍກໍຍິງໃສ່ກົ້ນເລີຍ. ໂອ້ ເກືອບບໍ່ໄດ້ ຂ້ອຍນຳຄົນດຽວ ນຳຫາຢາງມັນ. ໂອ້ ຄາວໜຶ່ງກຶ ກຶ ມັນໄປໄກ. ມາຕິ ມືຈັບແດ່. ເອີ ໂອ້ຍ ຫັນຈັບຢູ່ບໍ່ເດ້ ມືພານມອງນີ້. ໂອ້ ຢາກອາຍແລ້ວເນາະ. ໂອ້ ພານມອງໝານແລ້ວບັດນີ້ທຸກຄົນເອີຍ ພານມອງໝານແລ້ວ. ພານມອງເປັນພະເອກແລ້ວບັດນີ້. ເຈົ້າຫັ້ນຢູ່ລະຫັງ ຄິດວ່າ ຂ້ອຍກຳລັງຂຶ້ນມາມື້ນີ້. ຂ້ອຍກໍນຳຫາເຈົ້າຄືກັນ. ຂ້ອຍກໍນອນຖ້າ. ເອີ ຂ້ອຍໄປຫາເຈົ້າຢູ່ຫຼັງອາເລົາ ເຫັນແຕ່ກອງໄຟ. ພາກັນເວົ້າວ່າກິນອັນແກງປາເຈົ້າໃຫ້ມັນໝົດຊະຫວາ. ເອີ ນອນຖ້າ 2 ໂມງ ທຳມະດາບໍ່ແມ່ນຊິພວກອ້າຍຊິໄດ້ມາຮອດແລ້ວ. ຂ້ອຍວ່າຈັ່ງໃດກໍນອນຢູ່ອາເລົາ. ໝານສອງເດ້ທຸກຄົນ ເພິ່ນໝານສອງໂຕເນາະ. ພານມອງເພິ່ນວ່າເພິ່ນໝານສອງໂຕ ບັກທອກກັບໂຕແມ່ເນາະ ໂຕໜຶ່ງເນາະ ກໍຄືວ່າສູສີກັນປະມານ 30 ໂລທຸກຄົນເອີຍເນາະ. ກໍຄືວ່າເພິ່ນແຈ້ງເກີດ ເພິ່ນໄດ້ສອງເລີຍເດ້ທຸກຄົນເອີຍ. ໄປ ເຮົາຊິເອົາໄປແນວໃດບັດນີ້? ໄປເອົາໂຕນັ້ນກ່ອນບໍ່? ໄປເອົາໂຕນັ້ນ ໄປຊັ້ນ ໄປເອົາໂຕນັ້ນອີກທຸກຄົນເອີຍ ບັດນີ້. ຂ້ອຍຊິໄປເອົາໂຕນີ້ອີກ. ໄປ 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 ຂ້ອຍກໍຊິໄປຄືກັນ. ມີແຕ່ພານກຸ້ງນີ້ກໍຫາຟືນຫາຫຍັງຖ້າເດີ ກັບພານຕີເດີ. ໂອ້ ໄປຕໍ່ ໄປຕໍ່ບັດນີ້. ໂອ້ ຂ້ອຍກໍບໍ່ໄດ້ເອົາ. ໄປເອົາອັນນັ້ນກ່ອນ ເອົາບັກເວີ ພານມອງເພິ່ນທັບໄວ້ອີກໂຕໜຶ່ງເນາະ ເພິ່ນກໍເອົາມາອີກ ເພິ່ນເອົາມາກ່ອນໂຕໜຶ່ງນະ ກໍຍັງອີກໂຕໜຶ່ງ. ຖືວ່າເພິ່ນແຈ້ງເກີດໃນປີນີ້ກໍເພິ່ນຈັດສອງເລີຍທີດຽວ. ພານມອງແຈ້ງເກີດກໍແຈ້ງພິລຶກ ຟາດຕັ້ງສອງໂຕບ່ອນດຽວເລີຍ. ໂອ້ ຄັກອີ່ຫຼີ ພານມອງແຈ້ງເກີດນີ້. ຄັກໆໆ ຂໍຮຽນວິຊານຳແດ່ເດີ ພານມອງເດີ. FC ເພິ່ນວ່າຢາກໃຫ້ຂ້ອຍສອນວິຊາໃຫ້ເຈົ້າ ສອນໃຫ້ພານມອງແດ່ວ່າຊັ້ນ. ຂ້ອຍຊິຂໍຮຽນນຳເຈົ້າຄືນໄດ໋ບາດນີ້ ວິຊານີ້. ມາໄດ້ໃນພານຂ້ອຍນຳ. ໂອ້ ມັນແຕກມາບໍ່? ໃສເຈົ້າຍິງໂຕໃດ ຢູ່ໃສໂຕທຳອິດ? ນີ້ແຫຼະ. ເຂົ້າມານີ້ແລ້ວບໍ່? ໂອ້ ຂ້ອຍກໍຍິງໃນນີ້ໂລດແຫຼະ. ກໍຢືນຢູ່ນີ້ບໍ່? ມັນຢືນຢູ່ໃນຫັ້ນ. ແມ່ນ ຂ້ອຍບູມາແລ້ວ. ໄປ ເອົາໄປ ຕ້ອງສະຖິດກ່ອນບໍ່ແຫຼະ ແມ່ນບໍ່ ແມ່ນບໍ່? ຫັ້ນແຫຼະ ຂ້ອຍຢືນໃນຫັ້ນແຫຼະ. ມັນຢູ່ນີ້. ຂ້ອຍຍິງ. ມັນຢືນຢູ່ໃນນີ້ບໍ່? ຢູ່ໃນນີ້ບໍ່? ຢູ່ໃນອຸ້ມ ຢ່າງມັນ. ໂອ້ ຢ່າງຫຼາຍອີ່ຫຼີ. ເຈົ້າເຂົ້າທາງຜິດແລ້ວ. ໂອ້ ນີ້ບໍ່ ນາຍພານເຈົ້າຍິງຢູ່ນີ້ບໍ່? ແມ່ນ. ໂອ້ ຢ່າງມັນເຕັມທີບເລີຍທຸກຄົນ ຢ່າງມັນນີ້. ພຸ້ນ ພຸ້ນ ມັນສັກຕາຍເນາະ. ຖືກຫົວແນວນີ້ແຫຼະ. ນີ້ ຂີ້ເຂັບມາກິນເລືອດມັນທຸກຄົນເລີຍເນາະ. ເຫັນແຕ່ຕາ. ໂຕແລກເພິ່ນຍິງນີ້ ໂຕເຖິກເນາະ ເພິ່ນເຫັນແຕ່ຕາເພິ່ນວ່າ. ເລືອກທາງອື່ນໄປກໍບໍ່ໄດ້ບໍ່? ໂອ້ ນີ້ຢ່າງມັນທຸກຄົນເລີຍນີ້. ມັນໂພດເລືອດ ຈັ່ງໂພດອີ່ຫຼີເນາະ. ເປັນກອງເລືອດ ມັນປຸ້ມອອກ ຖືກຫົວເລີຍຫັ້ນເນາະ ຍັງເລືອດຫຼາຍເນາະ. ໄປ ໄປ ທີສອງອີກ ມານີ້. ນີ້ ໝູມັນເຂົ້າເດັ່ນນີ້ທຸກຄົນ ເພາະວ່າມັນກິນໝາກບົກຢູ່ໃນນີ້ເນາະ. ພານມອງເພິ່ນໄດ້ຍິນສຽງມັນຄົບກັນວ່າຊັ້ນຊະ ເພິ່ນກໍໄດ້ເຂົ້າມາຍິງເນາະ. ກະເພິ່ນເຫັນແຕ່ຕາມັນຫັ້ນແຫຼະ ເພິ່ນຍິງຖືກຫົວພໍດີທຸກຄົນເລີຍ. ຖືວ່າສີມືເພິ່ນກະແມ່ນເນາະ. ເອົາ ເອົາ ໄປ ໄປລຸ້ນໂຕສອງທຸກຄົນເລີຍ. ເຮົາຍັງບໍ່ທັນເຫັນໂຕມັນຢູ່ ຈັກຊິໂຕໃຫຍ່ໂຕນ້ອຍເນາະ ໂຕທີສອງເນາະ. ໂຕທີສອງຫັ້ນບໍ່? ໂຕແລກ. ໂອ້ ໂຕແລກ. ໃສ? ພຸ້ນ ໂຕທີສອງ. ໂອ້ ເວົ້າເລື່ອງໂຕແລກເນາະນີ້ເນາະ. ຂ້ອຍເຫັນ. ໂອ້ ຍິງນີ້ໄປຕາຍຢູ່ພຸ້ນ. ແຫຼະ ບໍ່ ຂ້ອຍບໍ່ໄດ້ຍິງ ມັນບໍ່ແຕກ. ແກັບບໍ່ແຕກວ່າຊັ້ນຊະ. ໄປຢູ່ພຸ້ນອີກ. ແຖວນີ້ນີ້ ໃສຕົ້ນໝາກບົກ? ໂອ້ ນີ້ຕົ້ນໝາກບົກ ເຕັມເບິດໃນບ້ານແຖວນີ້. ມັນກິນໝາກບົກແຄມທາງເລີຍທຸກຄົນ ນີ້ທາງຍ່າງເນາະ. ນີ້ຕົ້ນໝາກບົກໃຫຍ່ເລີຍທຸກຄົນ. ລະເບິ່ງແຖວທາງແຖວຫຍັງຫັ້ນ ອັນນ່າ. ໃສ ໂຕທີສອງນາຍພານຢູ່ໃສ? ເດ້ ໄດ້ຫັ້ນນະ. ໃນໃສ? ໂອ້ ນີ້ບໍ່? ໂອ້ຍ ນີ້ໂຕທີສອງເພິ່ນ ຄືວ່າສ່ຳກັນເລີຍທຸກຄົນເອີຍເນາະ ບໍ່ໃຫຍ່ບໍ່ນ້ອຍສ່ຳກັນເລີຍໂນດ. ແຕ່ວ່າໂຕນີ້ຫັ້ນ ໂຕແມ່ຫຼືໂຕຜູ້ວະ? ໂອ້ ໂຕນີ້ໂຕແມ່ທຸກຄົນເອີຍ ນີ້ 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 ນີ້ທຸກຄົນເອີຍ ນີ້ ໂຕໃຫຍ່ເລີຍທຸກຄົນ ຖືວ່າພານມອງຈັດໄປສອງແຕ້ມເລີຍ ບ່ອນດຽວທຸກຄົນເອີຍ. ຖືວ່າເພິ່ນຈັດໜັກຈັດເຕັມອີ່ຫຼີ ພານມອງນີ້ ໂອ້ ຄັກໆໆໆ ພານມອງ. 3 ເມັດ. ໃສ່ ຈະໃສ່ຈັກເມັດນີ້? ຖືກົ້ນນຳນີ້ ເມັດໜຶ່ງ ສອງ ສາມ ສາມ ສາມເມັດ ຖືກບໍ່ສາມ? ຂ້ອຍໃສ່ຫັ້ນຫ້າເມັດ. ໂອ້ ຫ້າເມັດ ຖືກສາມເນາະ. ຖືກສາມ ຖືກກົ້ນ. ຂ້ອຍສະແດງວ່າປອດນີ້ທະລຸໂລດເລີຍນີ້ ຄັນມັນເຂົ້າກົ້ນແນວນີ້ນີ້. ໂອ້ ໂຕບັກໃຫຍ່ເນາະ. ນີ້ມັນຖືກອີ່ຫຍັງເດນີ້? ປືນເຂົ້າຫຼາດຊຸດກ່ອນເດ້ນີ້. ນີ້ລູກປືນເຂົ້າຫຼາດນີ້. ໂອ້ ໂຕສ່ຳກັນແຫຼະທຸກຄົນເອີຍ ບໍ່ລື່ນກັນເນາະ ໄຂ່ເປັດໄຂ່ໄກ່. ແຜງມັນກໍຍັງສ່ຳກັນນີ້ ແຜງມັນນີ້. ພີ້ ສ່ຳກັນກັບຊ່ວງພານໃຫຍ່ຍິງ. ໄປ ເອົາເມືອເຮົາບາດນີ້. ນີ້ ຂ້ອຍ ເອົາໄປນີ້ ນີ້ຂ້ອຍຍິງທີແລກຫັ້ນ ນົກແກັບເຫ່ຍນີ້ ໂຕນີ້. ພານຕ້ອມກັບບ່າວຍາ ບ່າວຍາເພິ່ນກະຫາມກ່ອນເນາະ ບາດນີ້ເນາະ. ເອົາ ປ່ຽນກັນຫາມທຸກຄົນເອີຍເນາະ ກະຢູ່ປະມານຢູ່ 30 ໂລນີ້ແຫຼະ. ຢູ່ຖຽງເຮົາກໍພານກຸ້ງກັບບ່າວຕີກໍຫາຟືນຫາໄຟໄວ້ຖ້າເລີຍທຸກຄົນເອີຍເນາະ. ກິນໜັງກອບຍ້ອນພານມອງທຸກຄົນເອີຍ ບາດນີ້ ກິນກໍກິນຫຼາຍອີກຊ້ຳ ກິນສອງໂຕເລີຍບາດດຽວ. ເອົາ ເອົາ ຈະຮອດຖຽງແລ້ວບໍ່ຍາກເອີຍ ບາດນີ້ ຍັງບໍ່ໄກດອກ ປະມານ 100 ແມັດ. ເຮົາເວົ້າເຜື່ອໄວ້ເນາະ 100 ແມັດ. ໂອ້ ໜັກເຕີບເລີຍເນາະ ນາຍພານເນາະ. ລອງເບິ່ງເບິ່ງ ບາດເຮົາເມືອຮອດຖຽງນີ້ ສອງໂຕແລ້ວກໍຫາມພ້ອມກັນນີ້ ຊິໄດ້ຈັກໂລປະມານ? ປີນີ້ແຫຼະ. ໂອ້ ເອົາ ທີມງານເຮົາກໍສຸມໄຟຖ້າແລ້ວທຸກຄົນເອີຍ. ໂອ້ຍ ເຮົາມາທາງຜິດແລ້ວ ພຸ້ນ ທາງຂ້າມພຸ້ນ. ເອົາ ຄ່ອຍໄປນີ້ແຫຼະ. ໂອ້ຍ ເມີນດົມເດີ. ໂອ້ຍ ເອົາເບິ່ງ ສອງໂຕໜັກບໍ່? ໜັກສົມຄວນເຕີບ. ຊ່ຳບໍ່ບັກຖອກ? ສູສີບັກຖອກເດ້ນີ້. ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວ. ສົມຄວນພິລຶກ. ໃຫຍ່ດີເນາະ. ໄດ້ຊ່ຳ ໄດ້ບໍ່ 70 ໂລເຮີ້ຍ? ໄດ້ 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 ປະມານນັ້ນເນາະ 70 ໂລ. ປະມານ 70 ໂລ. ໂອ້ ສອງໂຕຖືວ່າ 70 ໂລທຸກຄົນເອີຍ. ຂ້ອຍຊິໄປຢາມແຕ່ເຊົ້າມື້ອື່ນ. ປະມານຕອນເຊົ້າ. ນີ້ ປານເງາະເພິ່ນຈັບ ນຶກວ່າຕົວນ້ອຍທຸກຄົນ ມາຖືກໄຟແຮງຕົວໃຫຍ່ກວ່າເກົ່າເນາະນີ້ເນາະ. ນີ້ໝູໃຕ້ນ້ຳທຸກຄົນເອີຍ. ບໍ່ແມ່ນ ນີ້ ຫົວມັນຄືນະ. ບາງສັນຍານນີ້ເອົາໄກ່ໄປນີ້ເນາະ. ໂອ້ ໜັງມັນງາມດີເນາະ. ນີ້ແຈ່ວເຮົາກໍມາແລ້ວທຸກຄົນເອີຍ. ແມ່ທັບເພິ່ນກ້ອຍເນາະ. ນີ້ກໍຄືຊີ້ນຫຍາບຊ່ວງມັນເນາະ. ນີ້ເຫຼືອງແອມແທມເລີຍ ກໍຄືຕົວນີ້ໜັງກອບທຸກຄົນເລີຍເນາະ. ເອົາ ກໍຄືວ່າມື້ນີ້ເຮົາກໍໄດ້ກິນໜັງກອບທຸກຄົນເນາະ ສອງໂຕພຸ້ນໃດ໋. ໂຕນີ້ເຮົາເຮັດໂຕແລກກ່ອນເນາະ ຍັງອີກໂຕໜຶ່ງເຮົາຍັງບໍ່ທັນເຮັດທຸກຄົນເລີຍເນາະ. ເຮົາເຮັດໂຕນີ້ແລ້ວ ເຮົາຈັ່ງຊິເຮັດໂຕນັ້ນຕໍ່ເນາະ. ເອົາ ຫາກິນຍາກແດ່ລາບໝູປາ. ໃສ່ເຂົ້ານະ ໃສ່ດີ ນີ້ ບ້າ ຫຍັງວະນີ້ ຄືໜັງມັນ ໜັງແດ່ຕິ ອ້ອມບົງແດ່ຕິລະ. ໂອ້ ເກືອບຢຽບນີ້ ໃສ່ໂຕສຸກຫັ້ນເບິ່ງ ນັ້ນເດ້ນະ ແມ່ນ ຫົວຂອງໃຜລະ. ໂອ້ ສະມາແນວນະ ຕິດໂລດໄມ້ໂຄມ. ເບິ່ງ ເບິ່ງກ່ອນ ລອງກ່ອນ. ຄັກອີ່ຫຼີເຈົ້າ ກັບໝາກສິບ. ໂອ້ ເປັນໃດ ຊີມໜ້າຊີມຫຼັງ. ໄດ້ ໄດ້ແລ້ວນະ ເອົາແບບສຳລາ. ມັນໄດ້ເບິດແຫຼະ ແຊບເນາະ ມີແຕ່ຊອຍໂລດ. ນີ້ກໍບໍ່ມັກສຳລາ ກໍຕົວນີ້ໂລດນີ້ ຫອມເຕະດັງ ອັນນ່າ ຫອມເຕະດັງກະຕັບ. ບໍ່ໄດ້ກິນຫຼາຍເທື່ອແລ້ວເດ້. ໂອ້ຍ ດົນແລ້ວເດ້ນີ້ ດົນເຕີບແລ້ວບໍ່ໄດ້ກິນ. ສອງສາມອາທິດກໍໄດ້ກິນໄດ້ກັບພັນປາ ອາທິດໜຶ່ງແລ້ວເດ້ນີ້ ອາທິດ ແຕ່ວ່າໄດ້ກິນນະເຮີ້ຍ. ດຽວວ່າເປັນເດືອນພຸ້ນເດ້. ຍ່າງກາຍ ໄດ້ຊີມຊື່ໆນີ້. ໂອ້ ໝໍນີ້ຊອຍຈຸ ໜັງຂີ້ຫາດມັນຊອຍແດ່ ນີ້ໜັງຂີ້ຫາດມັນນີ້ ຊອຍໆໆ. ເອົາ ເອົາແບບພາເຂົ້າໃຫຍ່ໆເລີຍນະ. ໂອ້ ຕົວນີ້ບໍ່ ຕົວບໍ່ຕ້ອມໄປໃໝ່ ກະເອົາອັນນັ້ນແດ່ ປີ້ງມັນສຸກແດ່ ຫຼືຫຍັງ. ພານມອງນີ້ບໍ່ກິນກໍໄດ້ດອກ ພານມອງນີ້ອີ່ມແຮງ ອີ່ມອົກອີ່ມໃຈເດ້ ເພິ່ນມາ ອີ່ຫຼີເນາະ. ແຮງກິນແລ້ວເວົ້າ ແຮງກິນຫຼາຍ. ເພິ່ນມາວ່າເພິ່ນກໍມາສອງ ແຕ່ວ່າໄດ້ບູ ໄດ້ບູຄັ້ງແລກແຫຼະ ພໍໃຈບໍ່ກິນ. ໂອ້ ມາຈຸດນີ້ເພິ່ນກໍໄດ້ສອງແຕ້ມ. ເພິ່ນມາໄດ້ເນາະ ນຳພານມອງກ່ອນ ຕອນນີ້ເດີພານມອງ ນະ. ໂອ້ ວິຊາຫຍັງ? ບ່າວຍ່າຢາກໄດ້ວິຊານຳພານມອງເລີຍເດ້. ໄດ້ວິຊາແລ້ວ ຄັບ ກັນຫຍັງ ໄປຖິ້ມໃສ່ຂີ້ເຖົ້າຫັ້ນໂລດ. ເນື້ອມັນຫຍາບ ໆ ເປັນໄດ້ ເປັນໄດ້ ບາດນີ້. ໂອ້ ນ້ຳມັນມັນກໍຄັກເດ້ເນາະ. ມີທັງຊອຍຈຸເນາະ ມີທັງປີ້ງຊຳລາ. ກົດບັນທຶກໃຫ້ແດ່ ແລ້ວກໍມາໄວ້ ຕັດອອກເອົາ. ໂອ້ຍ ພໍດີເຕັມຈານເລີຍ. ຈານກໍຈານບັກໃຫຍ່ເນາະ ມີເທິງດິບ ມີເທິງຫວານ ມີເທິງຄາວ. ຂອງແຊບຂຶ້ນກັບຜູ້ມັກເດ້ ມັກຕົວໃດເລືອກກິນ. ຊອຍອັນນັ້ນແດ່ຕິ ຊອຍໜັງກອບແດ່ຕິ. ໂອ້ ຄັກອີ່ຫຼີທຸກຄົນ. ກອບຢູ່ລຸງ ເບິ່ງນີ້ ເອົາ ເຮັດເລີຍ. ມີແຕ່ເຮັດບັດນີ້ລົງມື. ໃສລະ ຊິລຸຍຕົວນີ້ເດີກ່ອນ. ມາ ມາ ບັດນີ້ ມາ ກິນໜັງກອບ ເທິງມີເທິງຊອຍຈຸ ໜັງກອບ ຕັບຫວານ. ເອົາເລີຍ ເອົາເລີຍ. ມີພ້ອມ. ຊອຍຈຸກໍມີ ນີ້ ນີ້ ຊອຍຈຸ. ເທິງສຸກເທິງດິບ. ຕົວນີ້ຊອຍຈຸ ນີ້ແບບສົດໆ. ຊອຍຈຸຫັ້ນແມ່ທັບກຸ້ງດອກ ເປັນນົມເລີຍ. ຄັກເດີ. ມາ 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 ບັດນີ້ ມາ ມາ. ຍາຍຈະບໍ່ມີຜັກເນາະ ງານສຸດຮອບກ່ອນ ບາ ຜັກໂພດເນາະ ຜັກ. ຍັງອີກຕົວໜຶ່ງທຸກຄົນເອີຍ. ໂອ້ ແຊບ. ປາເຕັມໂພນແກ້ວ. ເອີ ມັນຕ້ອງຈັ່ງຊີ້ ມັນຕ້ອງຈັ່ງຊີ້. ຂອງແຊບຄືກັບຜູ້ມັກເດີ. ເອົາເຮັດ. ຂໍໂທດຂໍອະໄພນຳຜູ້ບໍ່ກິນດິບ. ເອົາ ໂອ້ຍ ຄັກເອີຍ ບ້ານທອງ ມັນມີກິນພໍດີ ຂອງສົດ. ບ້ານທອງເພິ່ນຜູ້ບໍ່ກິນນີ້ຕິເຈົ້າ. ວ່າມັນເອົາເຂົ້າແນວສັກບັບໆ ຂ້ອຍກໍຊິໂຍນລົງນ້ຳເລີຍ. ເບິ່ງ ເອົາມາ ມາຕອບສຸກແລ້ວ. ແບບສົດເດ້ເນາະ. ຄວັນກຸ້ງນີ້ຈຶ່ງສູ້ຕາຍອີ່ຫຼີ. ເອົ້າ ຂອງມັກເດ້ ຂ້ອຍມັກ. ໂອ້ ເອົ້າ ປີ້ງຕັບບໍ່ ຫຼືໄໝ້ນະ? ເອົາເບິ່ງໄປ. ເອົ້າ ໂອ້ຍ ປີ້ງອັນນັ້ນຂ້ອຍ. ປີ້ງຫຍັງ? ມັນຄັກ. ເອົ້າ ປີ້ງໜັງຂີ້ຫ່ານນະ. ໂອ້ ມັນສຸກໂພດບັດນີ້ທຸກຄົນເອີຍ. ສຸກຈົນໄໝ້. ສຸກຈົນໄໝ້. ໂອ້ຍ ແຊບ. ມາຕໍ່ອີກ ມາຕໍ່ອີກ. ນີ້ເອີຍ ຄັ້ງແລກກໍວ່າແມ່ນ. ໃສ່ຂີ້ກໍເປັນໄດ ບໍ່ຕ້ອງໃສ່ປາ. ນີ້ ບໍ່ຮູ້ວ່າເພິ່ນຊິຊິມໃຫ້ຫຼືບໍ່ເນາະ. ເອົາ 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 ມາເພີ່ມອີກ ຕ້ອງຊອຍເພີ່ມອີກໄດ໋ ກິນໄປເລື້ອຍໆ ມື້ນີ້ກິນຈົນຮອດແຈ້ງພຸ້ນແຫຼະ. ກິນໄປນຳ ຊອຍໄປນຳ. 3 ໂມງແລ້ວນີ້. ເອີ ນີ້ 3 ໂມງ. ມາອີກແລ້ວບໍ່ນີ້? ໂອ້ໂຫ ມາອີກ ກິນຈົນຮອດແຈ້ງຍັງວ່າ. ປາໂທ້ ຕົວນີ້ມາແບບ ເອົາເລີຍ ເອົາເລີຍ ຊອຍເລີຍ ຊອຍເລີຍ. ລົມຢູ່ບໍ່? ກິນບໍ່ໄດ້ເບິດໄດ໋ນີ້. ໂອ້ຍ ບໍ່ມັນ ບໍ່ມັນ ໄປກິນເບິດນີ້ກໍໂທ້ ບໍ່ແມ່ນຄົນແລ້ວເຮົານີ້. ຍັງຕັບອີກ. ຂ້ອຍເອງນະຊິກິນເບິດນີ້. ເບິ່ງນະ ຊິພະຍາຍາມ ກິນບໍ່ໝົດກໍເອົາໄວ້ມື້ອື່ນເຊົ້າເນາະ. ຄັກອີ່ຫຼີ ແມ່ນອັນຕັນເນາະ ຟັນກຸ້ງເນາະ. ເອົາອີກຮອບໜຶ່ງ ດຽວເອົາສ່ວນມັນສຳຄັນຂອງຕົ້ມແຊບ. ຕົວໃດມີກິນ ເຈົ້າວ່າມີກິນ? ແມ່ນອັນນີ້ ໃສ່ແລ້ວແກະຕິແຫຼະ. ແຕ່ວ່າແຊບເດ້. ເອົາ ມີດມັນໄດ໋ນີ້. ລະວັງຫົວເຂົ່າເດີ ມີດມັນ. ມາ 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 ກິນ ມັນແຫຼມເດ້. ໜັງກອບຊອຍຈຸນຳກັນ ມີທັງອາຫານຫວານ. ໂອ້ ຕົວນີ້ໜັງມັນບໍ່ນີ້? ໂອ້ ໜັງຫໍ່ຊີ້ນ. ຮູບໄປພຸ້ນແດ່ ພັນຕ້ອມ ຮູບໄປພຸ້ນແດ່ ຮູບໄປພຸ້ນ. ທີມງານເຮົາບໍ່ເຖິງເດ້. ຖ່າຍໄວ້ ຖ່າຍແລ້ວ ຖ່າຍນຳເຂົາ ຖ່າຍຫຼາຍ ບໍ່ເຫັນບໍ່ໝູ່ຖ່າຍ. ຖ່າຍເອົາຕອນນັ້ນຕອນນີ້ ແມ່ນວ່າຊິຕາຍຊື່ ແມ່ນຂອງຫຼິ້ນນະ. ຍັງເປັນໜັງກອບບໍ່? ສ້າງຊ່ອງ. ເຮົາກິນມື້ນັ້ນຫັ້ນ ເກງໃຈຊື້ບໍ່? ເກງໃຈເດີ ໄປກິນນຳທີມງານໝູ່ເນາະ. ໃຜມີເລີຍກັບໃຜບໍ່? ຂ້ອຍໄດ້ມີ. ເປັນຫຍັງ? ຊິເອົາໃບຕອງລະດັງຟັນເນາະ. ເອົາມາ. ເວົ້າແລ້ວວ່າໃບຕອງລະດັງ. ບໍ່ໄດ້ເອົາໃຫ້ກິນ. ຊີ້ນຄໍມັນໄດ໋ນີ້ທຸກຄົນເອີຍ. ເອົາໃສ່ຄຽງໄວ້ຕິ ແລ້ວກໍຊອຍ ຊອຍແບບໃສ່ຄຽງເລີຍ. ເຕັມຄຽງເນາະ. ມັນເຕັມຄຽງມັນຈັ່ງຄັກ. ຄໍມັນ. ໂອ້ ໝູ່ກໍເຮັດຕອນໃຫຍ່ອີ່ຫຼີເວີຍ. 3 ຄູນ 4 ຕຳຕາເດືອກເນາະ. 4 ຄູນ 6 ນີ້ ດີ ນີ້ດີ. ເອົາ ເບິດແລ້ວບໍ່? ແມ່ນແລ້ວບໍ່? ຂໍເດີ ຊອດ ເອົາ ເອົາ ຊອຍໜຶ່ງ. ເອົາ ເອົາ. ໂອ້ ຈະຫຼົ່ນຄຽງເນາະ. ຫຼົ່ນຄຽງແພ້ໆ. ຜູ້ໃດຢາກລະນຳມາ. ໂອ້ຍ ຜູ້ໃດຢາກ. ໂອ້ຍ ທຸກຄົນເອີຍ ອອນຊອນ. ໂອ້ຍ ຊີ້ນມັນຂາວເນາະ. ຊີ້ນງາມດີ. ກັບຈົກວ່ະ. ເບິດແລ້ວບໍ່? ເບິດແລ້ວບໍ່? ຍັງ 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 ຍັງ. ເອົາ ຍັງອັນໜຶ່ງນີ້. ບໍ່ ຍັງອັນໜຶ່ງບໍ່? ມາ ຂໍ້ສຸດທ້າຍນະ. ເອົາ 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 ດຽວເດີ ດຽວເດີ. ເອົາ. ໂອ້ຍ ຍັງເດີ ຍັງລະທາງນັ້ນ. ກິນລະເບີດຫັ້ນຕິ. ເອົາ ລະເບີດ ເດີ ມັນຊິສະໄລເດີບັດນີ້ເດີ. ເປົ່າຕິ ເຫັນວ່າ ເອົາ ມັນຊິສະໄລເດີ. ດຽວ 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 ຖາມເດີ. ຫັ້ນປີ້ງຕັບມາເລີຍນະ. ມາເຫັນຂອງກັນຕິ. ເອົາ ອອກນຳບໍ່ຍາ. ເອົາ ເອົາ ມັນທຳຂ້ອຍ. ສະໄລເດີບັດນີ້ເດີ. ເລີຍ ເລີຍ ໂອ້ຍ ບໍ່ຖືກເລີຍ ວ່າຊິເຮັດໃຫ້ມັນ ປີ້ງຕັບມາອີກແລ້ວ. ຕັບຕໍ່ອີກບັດນີ້. ໂທລະສັບໃໝ່ບໍ່ນີ້? ຄືບໍ່ແຈ້ງ. ມາ ຕໍ່ກັນອີກຄືເກົ່າບາດນີ້. ນີ້ເຮັດແນວນີ້ ບໍ່ໄດ້ພັກ. ຕໍ່ກັນອີກຄືເກົ່າບາດນີ້. ຄຳຕາຕີ. ແຊບຢູ່ບໍ່ ນາຍພັນຮຽງ? ແຊບ. ໃຫ້ລາວອັນ ແຊບ ຈົບມືລອງເບິ່ງດູ. ກິນແຊບຢູ່ວ່າຊັ້ນວ່າຊີ້ໄດ໋ ກິນແບບນີ້ໄດ໋. ແຊບເວີຍ ບົດດຸ້ມທ້ອງເຂົາກ່ອນ. ບົດດຸ້ມທ້ອງ ລາງຄົນກໍວ່າກິນຄືຜີປອບໝົດ. ມັນຮັດ ມັນແໜ້ນທ້ອງກ່ອນ. ແຊບອີ່ຫຼີທຸກຄົນ ໜັງມັນອ່ອນ ມັນອ່ອນດີ ມັນນຸ້ມ ບໍ່ຫຍາບ. ແລ້ວກໍບໍ່ມີກິ່ນອີກ. ຕັບຍັງມີກິ່ນເນາະ ແບບມັນເຫຼືອງເນາະ. ແມ່ນ ຢາກກິນຕັບ. ມັນແຕກໄດ້ ມີກິ່ນ ສ່ວນມັນ ຫຼັງກະບອງ. ຕັບຄັກໆ ມັນປີ້ງໄວ້ໂພດ. ແຮ່ ແມ່ທັບ ແນວໃດລະຊອຍຈຸ? ໂອ້ຍ ໂອ້ຍ ບໍ່ໄດ້ເຫຼືອ ໃຫ້ພວກເຈົ້າກິນກ່ອນ. ກິນເບິດເດີ ຕິດແຕ່ບໍ່ຫຼາຍ. ເຫຼືອເຈົ້າຢູ່. ຍັງອີກໂຕໜຶ່ງ. ໂຕນັ້ນບໍ່ພໍ ເຮົາຊິໄປເອົາໃນແຫ້ວເຮົາມາໃຫ້ອີກໂຕໜຶ່ງ. ອໍ ກິນໂຕດຽວນີ້ກໍພໍແລ້ວ. ມື້ອື່ນຈັ່ງເຮັດ ມື້ອື່ນໂຕນັ້ນ. ໃນແຫ້ວ. ໄດ້ຢູ່. ໂອ້ ໃຊ້ວ່າແຂ້ວແຕກເວີຍ ຈະມັນດຶກເອົາ ດຶກເອົາ ບໍ່ໄດ້ຄາແຂ້ວຕິ. ໂອ້ຍ ເຈັບແຂ້ວວະ. ໂອ້ຍ ພານທອງວ່າແຂ້ວແຕກຕອນນະ. ເຮົາກໍຄູນສອງຄືເກົ່າເຮົານີ້ແຫຼະ. ເອົານ້ຳພັນກຸກ ໜັງກອບນີ້ເຫຼືອ ໜັງກອບນີ້ ທີ່ໜັງເຮົາປີ້ງຫັ້ນເບິດນີ້. ໜັງບໍ່ກອບ. ໜັງບໍ່ກອບມັນເບິດ ທີ່ວ່າຕັບນີ້ກໍຍັງເຫຼືອ. ຄັນວ່າໜັງກອບໆນີ້ກໍຍັງ ຂຸດໆເນາະ. ຖືວ່າ ໃສເດ້ ເຮີ້ຍ ແມ່ທັບ ວ່າ ຍັງຈັກຕອນເດ້ຂອງໂຕ? ນີ້ບໍ່? ບໍ່ໄດ້ຍັງ. ບໍ່ໄດ້ຍັງບໍ່? ບໍ່. ໂອ້ ແມ່ ບໍ່ໄດ້ຍັງ ບໍ່ ບໍ່ໄດ້ຍັງເນາະ. ເອົາ ກິນຕໍ່ ກິນຕໍ່ເຮົາ. ບໍ່ໄດ້ຢາກເຊື່ອໄດ້ວ່າພານມອງ ໜັງກອບນີ້ກະ ແບບ ບໍ່ເບິດທຸກຄົນເນາະ. ເອົາ EP 1 ເຮົາກໍຊິປິດໄວ້ສ່ຳນີ້ເນາະທຸກຄົນເນາະ. ລໍຕິດຕາມ EP 2 ນະທຸກຄົນ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ເອົາ ຂອບໃຈຫຼາຍທຸກຄົນ.